ກັບຜູ້ບ່າວເນາະ. ຟັງສຽງເອົາ ວ່າຊິລອງກິນກ່ອນເນາະ ແຕ່ວ່າມື້ນັ້ນກໍກິນແລ້ວພີ່ນ້ອງເອີຍ. ນີ້ໆ ມາເບິ່ງໃກ້ໆເດ້ ນີ້ ແຊບ ແຕ່ວ່າໃນໃຫຍ່ເອີຍ. ມາໃສນີ້ບັດນີ້ ໃຜວະ? ອ້າວ ເອົາເມືອແລ້ວບໍ່? ເອົ້າ ຈ່າຍເງິນກ່ອນແມ່ເອີຍ ບ້າເນາະ. ເອົາໄປກໍເສຍດາຍຊື່ໆ ນີ້ໆ ຮະ ບໍ່ມີອີ່ສັງ. ພາກັນໄປໃສ? ມາແຕ່ເຮືອນ ມາແຕ່ເຮືອນ. ພໍດີເລີຍເດ້ບັດນີ້ນີ້. ມີຫຍັງພໍດີ? ພໍດີວ່າຊິເອົາທຸລຽນໄປຝາກ ແຕ່ບໍ່ຮູ້ວ່າຊິໃຫ້ໃຜ ນີ້ບໍ່ ຮູ້ເປົ່າ? ເອົາ ລອງກິນທຸລຽນບ່າວໂກພີ່ນ້ອງເອີຍ. ຮູ້ບໍ່? ອັນ ຊຸມເຈົ້າເປັນຄົນແລກເດ້ທີ່ໄດ້ກິນນັ້ນນະ. ແມ່ນ. ເປັນຄົນແລກເລີຍທີ່ໄດ້ກິນນັ້ນນະ. ແຊບບໍ່? ແຊບ ຫອມ. ແມ່ນ້ອງບອງ ນ້ອງອຳພອນກໍວ່າຢາກ ແຕ່ວ່າບໍ່ທັນໄດ້ມາແຕ່ນະ ທີມງານຫັ້ນ. ປີກາຍກໍນ້ອງບອງຄືກັນ ປີກາຍນີ້ ແບບມາກຂອງປີແມ່ນບໍ່? ບໍ່ ກໍຄືທີມງານເຮົານະ ທີມງານ ປີກາຍກັບນ້ອງບອງຄືກັນໄດ້ກິນກ່ອນ ຈາກນ້ອງບອງແລ້ວກະນ້ອງເດີມ ຈາກນ້ອງເດີມກັບນ້ອງສາລີ ຈາກນ້ອງສາລີແລ້ວກະບ່າວນົງໜ້ອຍໜຶ່ງ. ອັນນີ້ເວົ້າຄວາມຊື່ ບໍ່ແມ່ນບັງເອີນ ຕັ້ງໃຈ. ຕັ້ງໃຈ ໃຜຊວນ? ບໍ່ໄດ້ຊວນໃດ ກໍບໍ່ໄດ້ຊວນ ອັນນີ້ຕັ້ງໃຈມາຫາຢູ່ນີ້ ເພາະວ່າຮູ້ແລ້ວບ່າວໂກຢູ່ນີ້. ຢ່າຮູ້ຈັ່ງໃດ ຂ້ອຍຢູ່ນີ້ ຂ້ອຍຢູ່ບ້ານ ຂ້ອຍພຸ້ນບໍ່ໄດ້ຈັກເດືອນລະ? 7 ເດືອນແລ້ວ. ເຈັດແລ້ວ ມັນຄືບໍ່ ເນາະ ເປີດພາບມາພີ່ນ້ອງເອີຍ ມາຢູ່ຮ້ານກາເຟສົດທ່າແຕງພີ່ນ້ອງເນາະ. ຫຼາຍມື້ຫຼາຍວັນແລ້ວທີ່ບ່າວໂກບໍ່ໄດ້ລົງຄລິບນະພີ່ນ້ອງເນາະ. ມາມື້ນີ້ເນາະພີ່ນ້ອງເນາະ ກະຫຼາຍຄູ່ຫຼາຍຄົນກະຖາມເລື່ອງໝາກທຸລຽນມີແລ້ວບໍ່? ບັດນີ້ມີໝາກທຸລຽນເດີພີ່ນ້ອງເດີ ມີຂາຍຢູ່ທີ່ຮ້ານກາເຟສົດທ່າແຕງເນາະພີ່ນ້ອງເນາະ ຫຼືວ່າຮ້ານເມນູກາເຟສົດທ່າແຕງພີ່ນ້ອງເນາະ. ເພິ່ນກະມີທຸລຽນມາແລ້ວພີ່ນ້ອງເນາະ. ເອົາ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາບາດນີ້ພີ່ນ້ອງເອີຍ ມີທຸລຽນຂາຍແລ້ວເນາະພີ່ນ້ອງເນາະ ຢູ່ທີ່ຮ້ານກາເຟສົດນີ້ແຫຼະ. ເພາະວ່າແຕ່ມື້ທີ່ວ່າບ່າວໂກໄປຍາມສວນນັ້ນນະ ໄປຍາມສວນນະ ບໍ່ໄດ້ກິນຊ້ຳພີ່ນ້ອງເອີຍ ບໍ່ໄດ້ກິນໝາກທຸລຽນຊ້ຳ. ວ່າຊິກິນຄັກໆ ແລ້ວກະຊິຣີວິວໃຫ້ພໍ່ແມ່ພີ່ນ້ອງຄັກໆ ພັດວ່າບໍ່ໄດ້ກິນຊ້ຳເນາະ. ແຕ່ນັ້ນມາກະຫຼາຍມື້ເຕີບແລ້ວໄດ໋ ຫຼາຍມື້ແລ້ວ ຫຼືວ່າຫຼາຍວັນແລ້ວພີ່ນ້ອງເອີຍ. ມາບາດນີ້ກະມີທຸລຽນຂາຍແລ້ວນີ້ ນີ້ໆ ສອງສາວເພິ່ນຂາຍທຸລຽນນີ້ໆ. ໃຊ້ລະມີດເຮີ້ຍ ໂທລະສັບໂຕໄອວິນ ໂຕວ່າໄອໂຟນກັບໂທລະສັບໂຕໝຸ່ນໆ ໂຕນີ້ແຫຼະ ຖືມເດີ. ໂອ້ ເງິນ ນີ້ໆໆ ຜູ້ສາວກັບຜູ້ບ່າວເນາະ. ຟັງສຽງເອົາ ວ່າຊິລອງກິນກ່ອນເນາະ ແຕ່ວ່າມື້ນັ້ນກະກິນແລ້ວພີ່ນ້ອງເອີຍນະ. ນີ້ ດັງປຸກໆໆເລີຍ. ສຽງ ນີ້ ເຄາະກັບມືບໍ່ຫາຍຫຼອກ. ຮະ? ລອງເຄາະກັບມືເບິ່ງ. ໂອ້ຍ ບ້າບໍ່? ຕ ຕາມທີ່ເຄີຍປອກມານີ້ກໍປອກຈີມເອົາກົ້ນມັນນີ້ແຫຼະ ມັນກໍປອກງ່າຍດອກ ຖ້າມັນສຸກເດ້. ເພາະວ່າທາງລາວເຮົານີ້ ຄັນຊິ ມັນຍາກໆແດ່ ເວລາເຂົາປອກ ຄືຂ້ອຍເຫັນທາງໄທເນາະ ເພິ່ນປອກຈັ່ງຊີ້ ແຈະ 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 ບັດມາເບິ່ງທາງນີ້ນີ້ ມັນບໍ່ຄືຈັ່ງຊັ້ນເດີພີ່ນ້ອງເດີ ມັນບໍ່ຄື ມັນບໍ່ຄືທາງຝັ່ງໄທໄດ໋ແຫຼະ. ເປືອກມັນຊິໜາແດ່ໂຕນີ້ນີ້ ເປືອກໜາໆແດ່. ວ້າ ໂທ້ໆ ນີ້ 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 ອັນລະ ເອົາຈານມາດູ. ເຈົ້າບໍ່ຢາກບໍ່? ແຕ່ບ່າວໂກນີ້ກໍບໍ່ຢາກແລ້ວພີ່ນ້ອງເອີຍ ພໍກິນເທື່ອໜຶ່ງສອງເທື່ອນັ້ນແຫຼະ ທີ່ເຫຼືອກໍບໍ່ກິນແລ້ວ. ນີ້ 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 ກິນເທື່ອໜຶ່ງສອງເທື່ອນັ້ນແຫຼະ ກິນນີ້ ເຫຼືອນັ້ນກໍບໍ່ຢາກແລ້ວ. ນີ້ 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 ມາເບິ່ງໃກ້ໆ ເດ້ ນີ້ ແຊບ ແຕ່ວ່າໃນໃຫຍ່ເອີຍ ຂໍກິນແດ່. ໃນຢາກໃຫຍ່ເດ້ ເປັນທຸລຽນພື້ນບ້ານຫັ້ນນີ້ແຫຼະ. ແຕ່ເຊົ້ານີ້ເຂົາໄປເກັບແລ້ວບໍ່? ຍັງ. ໂອ້ ບໍ່ທັນມີໃຜໄປບໍ່? ກະແຈລົດ ກະແຈສວນນີ້ ຢູ່ດິນຈີ່ມັ້ງ. ຮະ? ຢູ່ດິນຈີ່. ຢູ່ລົດດຳເລີຍ ຢູ່ດິນຈີ່. ລົດດຳ. ເອີ ຢູ່ລົດດຳ. ໃຜໄປເກັບຕົ້ນຫານ? ກໍຂ້ອຍລະ ມື້ວານ ມື້ວານນີ້ນີ້ ແມ່ນບໍ່ວ່າມື້ວານ? ເອີ ປະຕູແຄ່ອັດເຫຼືອໄປດີ. ນີ້ຈ້າ ໝາກທຸລຽນ ເປັນທຸລຽນພື້ນບ້ານ ນີ້ ນີ້ ເຫັນບໍ່ນີ້ ນ້ອຍໆ ນີ້ ນີ້ ໂອ້ ຈົນໄປຕຳກອກ ບໍ່ເຫັນ. ຢາກບໍ່ລະ? ຈະເບິ່ງອັນ ເບິ່ງເປືອກມັນນີ້ ນີ້ ມາເບິ່ງໃກ້ໆ ນີ້ ມັນໜາ ເຫັນບໍ່ນີ້ ມັນໜາ ໜາເຕີບເດ້ ຢາກວ່າເປັນເສັ້ນໄປແລ້ວນີ້ ມັນໜາ. ແຕ່ຝັ່ງໄທເບິ່ງຄືງ່າຍນີ້ ເຂົາເຈົ້າປອກຫັ້ນນະພີ່ນ້ອງເອີຍ ແຈດ ແຈດ ເຂດ ຕ້ອງປອກສາອັນນີ້. ໂອ້ ໄປປອກໄວເນາະ ປອກໄວມັນກໍເລັວໂພດນີ້. ບໍ່ມີບໍ່ຈັກ ຢາກແລ້ວບໍ່? ຢາກແລ້ວ. ນີ້ ກໍຍ້ອນຢູ່ກັບທຸລຽນແທ້ໆ ຍັງວ່າຢາກອີກ. ເອົ້າ ກິນກັບເຂົ້າບໍ່? ໃສ່ເຂົ້າລະ ເອົາລອງມາດູ. ຜູ້ໃດເນາະຊິໂຊກດີເນາະ. ເຂົ້າໜຽວຕິ? ບໍ່ມີ ບໍ່ໄດ້ໜຶ້ງ ບໍ່ໄດ້ໜຶ້ງເຂົ້າໜຽວ. Yes bro. ແຊບ. ເອີ ມັນກໍກິນບໍ່ໄດ້ແລ້ວເວີຍ. ທຸລຽນນີ້ ສອງໜ່ວຍນີ້ ເມື່ອກີ້ກະກິນໄປແລ້ວໜ່ວຍໜຶ່ງ ຊິມ ເພາະວ່າບໍ່ໄດ້ກິນມາດົນຫັ້ນນະ ທຸລຽນນີ້ກໍໄດ້. ເອີຍເນາະ ເພາະວ່າຈັກຊິເອົາໄປໃຫ້ຜູ້ໃດແຫຼະ ວ່າຊິໄປພຸ້ນລະ ອັນທາງເຂີຍໃໝ່ນັ້ນນະ ເຂີຍໃໝ່ກໍຄືບ່າວມິກນັ້ນແຫຼະ ພີ່ນ້ອງເອີຍເນາະ ບ່າວມິກ. ເພາະມື້ວານນີ້ເຫັນເຂົາອັນ ສຽງຖ່າຍ MV ນະ ຖ່າຍ MV ແລ້ວກະມີທັງບ່າວເມກເພິ່ນອົກຫັກ ແລ້ວກະບ່າວມິກເພິ່ນໄດ້ແຕ່ງງານຫັ້ນນະ ໄດ້ເຫັນ ແຕ່ບໍ່ຮູ້ຄືກັນວ່າເພງຫຍັງຂອງເພິ່ນ ຂອງບ່າວເຈັບກັບບ່າວອີ່ສັງແຫຼະ. ລືມຊື່ເລີຍ. ດັງປຸກໆ ປຸກໆ ຈັ່ງຊີ້ເດີພີ່ນ້ອງເດີ. ໂອ້ ສາວເຕ້ຍ ນີ້ ມາເບິ່ງໃກ້ໆ ນີ້ຊິ ດັງປຸກໆ ນີ້ ມີດນີ້ຈົນຊິ ອັນນີ້ນະ ຊິໝຸ່ນນະ. ແຕ່ເຊົ້າມານີ້ຫາຂາຍຈັກໂລຕະ ຕອນເຊົ້ານີ້? ສອງ ສາມ ສາມເນາະ. ຕົວນີ້ບໍ່ອັນນັ້ນເຮີ້ຍ ບໍ່ແຊບຂະໜາດ. ຕົວນີ້ມັນເນົ່າ ຕົວນີ້ນີ້ ວ່າຊິໄປຫາອັນນັ້ນ ເຄີຍໃໝ່ນັ້ນແຫຼະ. ຜູ້ບ່າວເກົ່າອີ່ຫຼີ. ຜູ້ບ່າວເກົ່າໃຜ? ຜູ້ບ່າວເກົ່າເຮົານີ້ແຫຼະ. ນີ້ ຕົວນີ້ແຮງຄັກນີ້ ຫອມເດີພີ່ນ້ອງເດີ ຫອມ. ລອງຊື່ໆ ລອງກິນຫຼິ້ນໆ. ເອີ ສະເພາະຣີວິວເດີ ບໍ່ຈັກ. ຣີວິວນີ້ບໍ່ກິນນະ ຂ້ອຍບໍ່ຢາກ ຂ້ອຍບໍ່ຢາກແລ້ວ. ນີ້ມັນກໍຂຽວເຮີ້ຍ ມາຂຽວແຕ່ໜ່ວຍນີ້ ແຕ່ວ່າມັນຢາກນະ ມັນຢາກແກ່ຢູ່. ມີດຈົນໝຸ່ນໝົດແລ້ວມີດນີ້. ເອົ້າ ຄອມເມັນມາພີ່ນ້ອງວ່າຊິເອົາໄປໃຫ້ຜູ້ໃດນີ້ ເພາະວ່າທາງທີມງານກະບໍ່ທັນມີໃຜໄດ້ກິນເດ້ ບໍ່ມີໃຜໄດ້ກິນເລີຍ ນອກຈາກບ່າວໂກ. ບ່າວໂກນີ້ກໍກິນໜ້ອຍໜຶ່ງ ແຕ່ວ່າກໍບໍ່ອັນນັ້ນດອກ ບໍ່ຢາກປານໃດດອກ. ຈັກວ່າຊິໄປເກັບຢູ່ສວນບໍ່ ຈັກໜ້ອຍອັນນີ້ ຈັກວ່າຊິໄປສວນ ຢູ່ສວນກໍບໍ່ທັນມີໃຜໄປເກັບ. ນີ້ສະເພາະແຕ່ມື້ວານນີ້ບໍ່ຊິ? ຫຼາຍເນາະ. ກໍບໍ່ຫຼາຍ. ກະສອບມີບໍ່ແລະ? ກະສອບ ກະສອບພໍໄດ້ໃສ່ທຸລຽນຫັ້ນ ຖ້າວ່າໄດ້ໄປສວນຫັ້ນນະ ຄັນໄດ້ໄປສວນຫັ້ນ. ແນມອີ່ຫຍັງແຟນເຂົາ? ໂອ້ຍ ຫຼຽວຜູ້ສາວຊື່ໆກໍບໍ່ໄດ້ວ່າດຽວນີ້. ນີ້ແຫຼະ ຈັກໂລ ເບິ່ງເຮີ້ຍ ຖ້ວງໄວ້ຊິ ຈັກໂລຈັ່ງຊີ້? ຮະ? ຈັກໂລນີ້? ຕະຫຼາດບໍ່? ສອງໜ່ວຍນີ້ແຫຼະ. ປະມານ 3 ໂລກັບໂລເຄິ່ງ 2 ໂລເຄິ່ງ. 2 ໂລເຄິ່ງ. ບໍ່. ອັນ ທາງເມນູເພິ່ນຂາຍໂລ 50 ພັນ. ເຄາະບໍ່ໄດ້ ສຽງດັງປຸກໆ ແຕ່ຢາກເອົາມືຕົບເດ້ເນາະ ຄັນມັນອັນນີ້ດັງຈັ່ງຊີ້. ເພິ່ນຂາຍໂລ 50 ພັນນີ້ ນີ້ ແຕ່ວ່າໂຕນີ້ໜ້າຈະປອກງ່າຍເດ້ນີ້ ນີ້. ຫອມເລີຍ ຫອມຈົນໃຈຈະຂາດ. ນີ້ໆ ຍັງຢາກອີກບໍ່? ປ້າ ໝົດທຸກໜ່ວຍບໍ່? 2 ໂລ. ເນາະ ແລ້ວຖື 2 ໂລເຄິ່ງ. ຍັງຫຼາຍຢູ່ ຫຼາຍແຕ່ໃນກະຕ່ານັ້ນນະ. ຜູ້ໃດຢາກມາຊື້ກະມາຊື້ໄດ້ ຢູ່ຮ້ານກາເຟສົດທ່າແຕງນີ້ແຫຼະ. ໂອ້ຍ ທຸລຽນນີ້ກັນພີ່ນ້ອງເອີຍ. ເອົ້າ ມາໃສນີ້ບັດນີ້? ໃຜວະ? ບ້າເນາະ ມາໃສເອີຍ? ບໍ່ ຊື້ນີ້. ຮະ? ໝາກຫຍັງນີ້? ຊື້ນີ້. ອີຫຍັງນີ້? ຊື້ນີ້ ຊື້ນີ້. ພໍດີເລີຍນີ້ນະ. ອ້າວ ເອົາເມືອແລ້ວບໍ່? ອ້າວ ຈ່າຍເງິນກ່ອນແມ່ເອີຍ. ບ້າເນາະ ບໍ່ຕູນພີ່ນ້ອງເອີຍ. ເອີຍ ເອົາເມືອ ເອົາໄປກໍບໍ່ສຸກ ເອົາໄປກໍບໍ່ສຸກຫັ້ນວ່ານະຫັ້ນ. ໂອ້ຍເນາະ ແຕ່ວ່າຊິລັກບໍ່ສຸກຊ້ຳ ບໍ່ສຸກ ມັນບໍ່ສຸກຫັ້ນນີ້. ສະບາຍດີເດີ ສະບາຍດີ. ມັນ ເອົາມາຝາກ ແມ່ນບໍ່? ເອົາມາຝາກ ເອົາໄປກໍມັນບໍ່ສຸກໜ້ອຍນີ້. ແມ່ນ ນີ້ ແບບໃດຈຶ່ງຮູ້ວ່າສຸກ? ໂອ້ ມັນດັງ ມັນດັງເດ້. ມັນດັງປຸກໆ ແລ້ວສຸກເນາະ. ເອົາໄປກໍເສຍດາຍຊື່ໆ ນີ້ ນີ້ ຮະ ບໍ່ມີອີ່ສັງ. ພາກັນໄປໃສ? ມາແຕ່ເຮືອນ ມາແຕ່ເຮືອນ. ພໍດີເລີຍເດ້ບັດນີ້ນີ້. ມີຫຍັງພໍດີ? ພໍດີວ່າຊິເອົາທຸລຽນໄປຝາກ ແຕ່ບໍ່ຮູ້ວ່າຊິໃຫ້ໃຜ. ອັນນີ້ບໍ່ໂທມາແຕ່ເຊົ້າ? ເອີ ໂອ້ ຂ້ອຍບໍ່ຮູ້ວ່າຊິເອົາໄປໃຫ້ໃຜ. ໂທຫາເຂີຍໃໝ່ ກໍເຂີຍໃໝ່ຢູ່ເຮືອນຢູ່ ເຂີຍໃໝ່ ເຂີຍໃໝ່ຢູ່ເຮືອນ. ເອີ ເຂີຍໃໝ່ເຮົາຫັ້ນແຫຼະ. ບໍ່ມິກ. ໄດ້ແຊດຫາເພິ່ນຢູ່ ເພິ່ນວ່າຢູ່ເຮືອນເພິ່ນວ່າ. ຊິໄປໃສນີ້? ຊິພາກັນໄປໃສ? ຊິພາເມຍໄປຝາກທ້ອງ ໄປຝາກ ໄປກວດ ນະ ໄປກວດ ອໍ ໄປກວດເບິ່ງແດ່ວ່າຮູ້ເພດແລ້ວບໍ່? ເອີ ໄປກວດຢູ່ໃສ? ໄປຝາກຢູ່ໂຮງໝໍ ແຕ່ໂກຊິໄປກວດຢູ່ຄລີນິກ ຕາມແຜນນະ ຕາມຄິດວ່າ ຢູ່ຄລີນິກ ອັນນີ້ຫັ້ນນີ້ບໍ່? ແມ່ນຄລີນິກເພິ່ນ ຄລີນິກໃກ້ໂຮງໝໍ ແລ້ວກະຄລີນິກໃກ້ໂຮງໝໍເລີຍກໍມີ. ອໍ ຄລີນິກໃກ້ໂຮງໝໍ ຈັກຊື່ອີ່ຫຍັງ ຂ້ອຍລືມລະ. ວິໄລ ເອີ ຜູ້ຍິງດອກ ແມ່ນບໍ່? ວິໄລພອນ ຄລີນິກ ເອີ ຄລີນິກວິໄລພອນ. ແລ້ວກັບຢູ່ນີ້ ຢູ່ນີ້ບໍ່ໄດ້ກວດຕິ ຢູ່ນີ້ ກັບເອໂຄຢູ່ບ້ານ. ນັ່ງໄໝ? ເມື່ອຍ. ຜູ້ດີແຫຼະ ນ້ອງບອງກິນໄດ້ບໍ່? ໄດ້ແລ້ວເນາະ ໄດ້ບໍ່? ບໍ່ໄດ້ເດ້ ເຄີຍຊື້ແລ້ວ. ຊື້ນຳໃຜວະດຽວນີ້? ຊື້ຢູ່ຕະຫຼາດ ຊື້ອັນ ບໍ່ກິນຊ້ຳ ກິນບໍ່? ຄິດວ່າຊິກິນ ຊິລອງເນາະ. ໂອເຄ ລອງ ເອົາຫອມມາເລີຍ. ຫອມບໍ່? ຫອມ. ກິນ ແຕ່ວ່າກິນຫຼາຍບໍ່ໄດ້. ແມ່ນບໍ່? ນີ້ ຂ້ອຍວ່າຊິເອົາ ໂອ້ ອັນນັ້ນສຸກ. ອັນນີ້ໄປຝາກ ແຕ່ວ່າບໍ່ຮູ້ເດ້ວ່າຊິເອົາໄປໃຫ້ໃຜ. ພໍດີ ເຈົ້າມາກໍພໍດີເລີຍ. ໄດ້ໜ່ວຍລະແສນບໍ່? ຈັກໂລນີ້? ໂອ້ ໂລປາຍພຸ້ນ. ໂລປາຍ ໂອ້ ໂລລະແສນນະ. ໂລອັນນັ້ນ ໂລ 50 ປະລາວຂາຍຫັ້ນ ຢູ່ນີ້ຫັ້ນ. ແຕ່ວ່າໂຕສຸກຫັ້ນມັນປອກງ່າຍຢູ່ແລ້ວ ໂຕສຸກເດ້. ສະແດງນີ້ບໍ່ສຸກ. ໂຕມັນສຸກນີ້ມັນປອກງ່າຍ. ນີ້ເດ້ ເຫັນບໍ່? ໂຕຈະເອົາໄປມັນກິນໃສ່ ໜ່ວຍນີ້ຈະເອົາໄປ ບໍ່ມີຫຍັງດອກ ໂຕນີ້ຈະເອົາໄປ. ຄັນຊັ້ນນີ້ເຮົາກິນບໍ່ໄດ້ເລີຍ ໂຕນີ້ຈະຖິ້ມໄດ້ລະ ແມ່ນບໍ່? ກະຖ້າເບິ່ງ ບາງທີກໍຖິ້ມ. ນີ້ມາເບິ່ງໃກ້ໆນີ້ ຕາກ້ອງເຮົາຫັ້ນ ມາ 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 ເດ້ ແຕ່ວ່າໂຕສຸກນີ້ມັນຊິຈິ້ມກົ້ນມັນອອກເລີຍນີ້ ເຫັນບໍ່? ຢາກຢູ່ບໍ່? ເຮົານີ້ບໍ່ຢາກ ເຮົາ ບໍ່ຢາກນະ. ເຈົ້າຂອງບໍ່? ເຈົ້າຂອງນີ້ບໍ່ຢາກ. ອັນເຫັນບໍ່ ແຕ່ວ່າໄທມັນປາດເດ້ ມັນປາດແຈະ ແຈະ ແຈະ ເບິ່ງຄືງ່າຍໆນີ້ເດ້. ບັດໄທມັນປາດມັນຈະຊິ ຄິດວ່າທຸລຽນບ່າວວິນເນາະ ບໍ່ແມ່ນເນາະ. ຮະ? ຄິດວ່າທຸລຽນບ່າວວິນ. ບໍ່ ໂຕນີ້ທຸລຽນບ່າວໂກ. ອໍ ທຸລຽນບ່າວໂກ ຮູ້ເປົ່າ? ເອົາ ລອງກິນທຸລຽນບ່າວໂກພີ່ນ້ອງເອີຍ. ອໍ ຮູ້ບໍ່? ອັນ ຊຸມເຈົ້າເປັນຄົນແລກເດ້ທີ່ໄດ້ກິນນັ້ນນະ. ແມ່ນ. ເປັນຄົນແລກເລີຍທີ່ໄດ້ກິນນັ້ນນະ. ແຊບບໍ່? ແຊບ ຫອມ. ອາ ແມ່ນ້ອງບອງ ນ້ອງອຳພອນກໍວ່າຢາກ ແຕ່ວ່າບໍ່ທັນໄດ້ມາແຕ່ນະ. ແຊບຢູ່ ແຕ່ ຕ່ລາວບໍ່ທັນໄດ້ມາແຕ່ອັນນັ້ນ ແຕ່ບໍລິສັດ. ເຫັນຢູ່ເມື່ອວານນີ້. ຂອງຈັ່ງຊີ້ເລີຍກໍແລ້ວ ຈັກວ່າຊິໄປສວນກໍບໍ່ຈັກຂ້ອຍນີ້ ເພາະວ່າມື້ນີ້ບໍ່ມີໃຜເກັບເດ້. ເອົາແມ່ ໃຫ້ນ້ອງບອງຫັ້ນ. ນີ້ພີ່ນ້ອງເອີຍ ເກືອບຕົກເລີຍ. ນີ້ ຫອມເລີຍ ກິນບໍ່ສີ? ອັນໃນມັນໄປປູກເດີ. ເອີ ໄດ້ ໄດ້ຢູ່ເຮືອນຈ້ະຫັ້ນ ຢູ່ບ້ານຈ້ະ. ເອີ ນີ້ພີ່ນ້ອງ ອັນນີ້ ນີ້ ມານີ້ ຖືວ່ານ້ອງບອງເປັນຄົນແລກເດ້ທີ່ໄດ້ກິນເດ້ນີ້ ທີມງານຫັ້ນ. ປີກາຍກະນ້ອງບອງຄືກັນ ປີກາຍນີ້ ແບບມາດຂອງປີແມ່ນບໍ່? ບໍ່ ກໍຄືທີມງານເຮົານະ ທີມງານປີກາຍກັບນ້ອງບອງຄືກັນໄດ້ກິນກ່ອນ ຈາກນ້ອງບອງແລ້ວກະນ້ອງເດີມ ຈາກນ້ອງເດີມກັບນ້ອງສາລີ ຈາກນ້ອງສາລີແລ້ວກະບ່າວນົງ ແລ້ວກະບ່າວເມກ ບ່າວຕູນບໍ່ມີ. ຕອນໃດຈະໄດ້ກິນປີກາຍ? ຢູ່ເຮືອນນ້ອງເດ້. ແມ່ນບໍ່? ເພິ່ນລົງມາກິນ. ຕອນເຂົາໄປໃຫ້ເຈົ້າຫັ້ນບໍ່? ເພິ່ນລົງມາກິນຫຼັງຄລິບ. ຮະ? ຕອນໄດ້ຄລິບເພິ່ນບໍ່ໄດ້ກິນ. ແມ່ນບໍ່? ໂອ້ ແນວນັ້ນດອກເນາະ ຂ້ອຍຍັງບໍ່ຮູ້ເດ້. ດົນແນ່ເນາະ ປີກາຍໃຜຊິຈື່ເຮີ້ຍ. ຕົວນີ້ມັນບໍ່ສຸກນີ້ ມັນບໍ່ແກ່ນະ ແຕ່ວ່າມັນເປັນໃນຢູ່ ແຕ່ບໍ່ເລະຂຶ້ນອັນນີ້. ອີ່ມແລ້ວບໍ່? ເອົາແມ່. ໂອ້ ກິນລູກດຽວອີ່ມເລີຍ. ເອີ ເອົາໂລດ ເຕັມທີ່ເລີຍ. ກໍກິນຫຼາຍບໍ່ໄດ້ ກິນຫຼາຍບໍ່ໄດ້ ເມຍກິນຫຼາຍບໍ່ໄດ້ ແຕ່ວ່າຢາກຢູ່ ເຫັນຄົນຖືຜ້ານີ້ລະກິນຫຼາຍ. ນອກເລີຍ. ເອົາແມ່ສີ ຕາກ້ອງ. ມາເດີພີ່ນ້ອງເດີ ມາກິນເດີ ກິນທຸລຽນນີ້ ຖືວ່າ ອັນ ບໍ່ຕ້ອງໄປຫາເຂົາພີ່ນ້ອງ ມື້ນີ້ເພິ່ນມາເອງເລີຍ. ສົງໄສຮູ້ນະ ແຕ່ວ່າມື້ເຊົ້ານີ້ແຊັດມາ ແຊັດຫາບ່າວຕູນນະ ຊິໄປຫາບ່າວຕູນບໍ່ ຄິດວ່ານະ. ພໍດີເຈົ້າມາທາງນີ້ພໍດີເລີຍນີ້ ບໍ່ຕ້ອງອັນນັ້ນ ແລ້ວກະບໍ່ຕ້ອງລຸ້ນອີກວ່າຜູ້ໃດຊິໄດ້. ນີ້ໆ ນ້ອງບອງກັບບ່າວຕູນນີ້ແຫຼະໄດ້ພີ່ນ້ອງເອີຍ. ບັງເອີນເພິ່ນມາ ມາກໍເລີຍໃຫ້ເພິ່ນຊະ. ອີກໜ່ວຍໜຶ່ງຫັ້ນ ຈັກຊິໄປລົງທາງໃດ. ບັງເອີນນີ້ບໍ່ໄດ້ເນາະ. ບໍ່ໄດ້ອີ່ຫຼີເດ້. ພຸ້ນ ຂ້ອຍຊິໄປຫາອັນນັ້ນ ເຂີຍໃໝ່ພຸ້ນເດ້. ຄືຈັ່ງວ່າເຫັນເຂີຍໃໝ່ອັນ ອີສັງ ຖ່າຍ MV ເດ້ມື້ວານເດ້. ບ່າວໂກບໍ່ໄດ້ໄປຖ່າຍ MV ວານນີ້ນະ ມາມື້ນີ້. ບ່າວໂກໄປນະ ບ່າວໂກຊິໄດ້ເປັນເຂີຍໃໝ່ແລ້ວມື້ວານນີ້. ແມ່ນບໍ່? ແມ່ນ. ວ້າ ເຂີຍໃໝ່ ເຂີຍໃໝ່ເໝາະກັບສາວເນາະ. ສາວຫຍັງ? ນາງເອກຊື່ຫຍັງ? ນ້ອງມຸກ. ນ້ອງມຸກ. ແມ່ນ. ຄົນຢູ່ໃສ? ຄົນຢູ່ນີ້ແຫຼະ ຫ້ວຍຊາຍ. ຫ້ວຍຊາຍນີ້. ຫຼານນັກຮ້ອງ. ໂອ້ ຫຼານບ່າວອີຫຍັງ? ຫຼານອັນຈັນທະພອນ. ຫຼານເພິ່ນບໍ່? ແມ່ນ. ຫຼານນັກຮ້ອງ. ໄດ້ ເມື່ອກີ້ກໍແຊັດຫາບ່າວມິກຢູ່ ເຂີຍໃໝ່ນັ້ນນະ ວ່າຢູ່ເຮືອນບໍ່? ເພິ່ນວ່າຢູ່ເຮືອນຢູ່ ເພິ່ນນະ ວ່າຊິເອົາທຸລຽນນີ້ໄປໃຫ້. ນີ້ຈັກຊິຮອດບໍ່ເດ້ ຍັງເຫຼືອໜ້ອຍໜຶ່ງຫັ້ນ. ຮອດ ພໍແລ້ວ. ທີມງານກໍວ່າ ບ່າວຊາຍກໍວ່າ ເອີຍ ເອົາມາຝາກແດ່ຕິ ຊັ້ນ. ນ້ອງບອງກໍວ່າ ເອົາມາໃຫ້ແດ່ ເພິ່ນວ່າ. ເອີ ນ້ອງບໍ່ແມ່ນເອົາມາໃຫ້ ນ້ອງຕ້ອງວ່າ ເອົາມາຝາກບໍ່? ມື້ໜ້າຊິລົງໄປກິນ. ແມ່ນບໍ່? ແຕ່ວ່າບໍ່ຄິດວ່າຊິໄດ້ລົງໄປກິນແທ້. ເອີ ບໍ່ຄິດວ່າຊິເຈີຢູ່ນີ້ເນາະ ບັງເອີນຊະ. ບໍ່ຮູ້ບໍ່? ຫາກະແວ່ແລ້ວເນາະນີ້ ແມ່ນບໍ່? ຄັ້ງແລກ. ເອີ ຄັ້ງແລກພາແວ່ມານເລີຍ ມານເລີຍ ໄດ້ກິນທຸລຽນເລີຍ. ເອີ ມື້ໜ້າມື້ໜຶ່ງກໍມາ ກໍມາແວ່ຢູ່ນີ້ນີ້ ມາແວ່ ມາແວ່ຫຼິ້ນ. ຈັກຊິແວ່ຫາໃຜແລ້ວ ບໍ່ກົວບໍ່ຢູ່. ເອົາ ກໍມາແວ່ອຸດໜູນປ້າເດ້ ປ້າຂາຍກາເຟ ຂາຍອັນນີ້ ຂາຍທຸລຽນນີ້. ຊ່ວງນີ້ຄັນມີເວລາຫັ້ນຊິພາໄປສວນ ຄືທີມງານເຮົາກະບໍ່ຈັກຊິໃຫ້ຫັ້ນນະ ທີມງານເຮົາບໍ່ຈັກຊິໃຫ້ ກໍຄື ເປັນຫຍັງບໍ່ຈັກຊິໃຫ້? ຄົນລະໜ່ວຍ. ບໍ່ ໃຫ້ ບໍ່? ຮະ? ຍັງຢູ່ກະຕ່າຂາຍ. ແມ່ນ ໂຕທີມງານບໍ່ຈັກຊິໃຫ້ ຄືຈັກຊິໃຫ້ກັນແນວໃດ ຊິໃຫ້ໄປໃຫ້ໜ່ວຍໜຶ່ງມັນຊິຄືບໍ່? ມີແຕ່ວ່າເອົາທີມງານໄປກິນຢູ່ສວນນະກໍແລ້ວ ກິນຢູ່ຫັ້ນ ແລ້ວກໍເຕັມທີ່ຢູ່ຫັ້ນຫັ້ນນະ ແນວນັ້ນ. ຂ້ອຍຄິດກໍຄືຊິໃຫ້ຜູ້ໜຶ່ງ ຈັກໜ່ອຍຜູ້ໜຶ່ງວ່າ ໂອ້ ທາງຕົວເອງກໍບໍ່ຮອດຫັ້ນນະ ມີແຕ່ວ່າ ຖ້າມີເວລາໄປສວນເລີຍ ໄປກິນຢູ່ຫັ້ນເລີຍ. ຄືປີກາຍນີ້ບ່າວຕູນໄປບໍ່? ບໍ່ ມີແຕ່ບ່າວຕຽງ. ຄືວ່າໄປສວນຫັ້ນໃດ ບໍ່ໄດ້ໄປບໍ່? ບໍ່ໄດ້ໄປ ມີແຕ່ບ່າວຕຽງໄປ ບ່າວຕຽງ ບ່າວນົງ. ແລ້ວໃຜອີກ? ໄປສວນບ່າວໂກນເດ້. ບໍ່ໄດ້ໄປ. ຈັກຄົນ ຂ້ອຍກໍບໍ່ຈື່ແລ້ວວ່າຈັກຄົນໄປປີກາຍນີ້ ແຕ່ວ່າໄປກິນຢູ່ສວນຫັ້ນນະ ກໍໄດ້ກິນຢູ່ດຳໜຶ່ງໜ່ວຍສອງໜ່ວຍ. ປີນີ້ຫາກະໝາກ ຫາກະເລີ່ມ ນີ້ກະມື້ນີ້ກໍບໍ່ມີໃຜໄປເກັບຫັ້ນນະ ຈັກວ່າຊິໄປສວນ ຈັກວ່າຊິໄປຫາບ່າວມິກເພິ່ນຫັ້ນ ເຂີຍໃໝ່ຫັ້ນ ເຂີຍໃໝ່ ເອີ້ນເຂີຍໃໝ່ເລີຍແຫຼະ. ຂ້ອຍແຊັດຢອກເພິ່ນນະ ໂອ້ ໄດ້ເມຍງາມເນາະ ແຊັດຫາບ່າວມິກຫັ້ນ ລາວວ່າເມຍຢູ່ໃສ ລາວວ່າຕົວເອງເປັນຕົວປະກອບຊື່ໆຫັ້ນນະ ແຕ່ວ່າບໍ່ທັນຮູ້ດອກພີ່ນ້ອງວ່າເພງ ຊື່ເພງຈັ່ງໃດ ເຫັນແຕ່ວ່າບ່າວຕູນ ບ່າວມິກ ບ່າວຊາຍເພິ່ນຫຼິ້ນ MV ມື້ວານນັ້ນນີ້ ເຕັມທີ່ແລ້ວເນາະ ວານນີ້ເນາະ. ຈັກຊິໄປທາງໃດນີ້ມັນນີ້ ຕອນແລກນະໃຫ້ບ່າວຕູນຫຼິ້ນ. ຮະ? ໃຫ້ຂ້ອຍຫຼິ້ນ. ເປັນເຂີຍຫັ້ນບໍ່? ເປັນຈັ່ງໃດ? ບໍ່ໄດ້ ຫຼິ້ນບໍ່ໄດ້. ແມ່ນ. ແບບເອົາເມຍໃໝ່ບໍ່? ເອົາ ແມ່ນ ແບບສ້າງຄອບຄົວໃໝ່ໆເນາະ. ແມ່ນ. ອໍ ແຕ່ກໍບໍ່ໄດ້ໃຫ້ບ່າວອັນນັ້ນເພິ່ນ ບໍ່ໄດ້ໃຫ້ບ່າວມິກ. ຄັນບ່າວໂກໄປນີ້ກໍຄືເກົ່າແລ້ວ ຊຸດກໍບໍ່ຮູ້ ບໍ່ຮູ້ວ່າ ບໍ່ຮູ້ ຕູນມັນມີ ແມ່ນ ບໍ່ຮູ້ວ່າຊິເປັນເຂີຍໃໝ່ແບບນັ້ນ ຂ້ອຍກໍຍັງບໍ່ໄດ້ຮູ້ເດ້ ບໍ່ໄດ້ເຂົ້າແຜນເຂົາເດ້. ມີແຕ່ບ່າວເຈັບພຸ້ນນະ ໄປເດີ ໄປຖ່າຍ MV ພຸ້ນນະ ຖ່າຍ MV ເພງ ແຕ່ວ່າບໍ່ຮູ້ເພງຫຍັງ ເຫັນທາງບ່າວເມກເພິ່ນວ່າ ຫາກະລ້າງໃໝ່ໆໄດ້ລົດນີ້. ບ່າວຕູນຟ້າວແລ້ວຢາກໄປ ຄັນບໍ່ໄປນະ ຈັກໜ່ອຍເພງລ້ານວິວເສັດ ບໍ່ມີເຮົາຢູ່ໃນຫັ້ນ. ແມ່ນບໍ່? ລ້ານວິວບໍ່? ລ້ານວິວ ເບິ່ງມັນຢາກກະດັງໃຫ້ນີ້ ມັນຢາກກະດັງ ມັນກະດັງແລ້ວມັນແຂງ ມັນອັນນີ້ ເບິ່ງທາງ FC ຝັ່ງໄທເພິ່ນນັ້ນ ເພິ່ນປາດຈັ່ງຊີ້ເດ້ ປາດໃຫ້ເບິ່ງນີ້ ນີ້ ນີ້ ເພິ່ນປາດກໍຖືວ່າງ່າຍແທ້ວະ. ອັນນັ້ນເປັນທຸລຽນໝອນທອງບໍ່? ແມ່ນ ຂອງເພິ່ນທຸລຽນໝອນທອງ ແຕ່ວ່າຂອງເຮົາທຸລຽນພື້ນບ້ານ ທຸລຽນຊະນີ ກັບອັນນີ້ ທຸລຽນໝອນທອງ ພິມ ໝອນທອງແບບລົດຊາດ ທໍລໍມາ. ທຸລຽນໝອນທອງບໍ່? ມັນຄືກັນ ລົດຊາດຕ່າງແຕ່ເນື້ອມັນຫຼາຍ. ຢາກຄືກັນ ແຕ່ວ່າມັນຢາກຫວານກວ່າ ເນື້ອມັນກໍຫຼາຍ ໃນມັນນ້ອຍ ໃນມັນນ້ອຍໆ ໃນມັນນ້ອຍໆ ເນື້ອມັນຫຼາຍ ຄືໃນຈັ່ງຊີ້ເດ້ ມັນເປັນຈັ່ງຊີ້ເລີຍ ອັນນີ້ນະ ນີ້ໆ ແບບນີ້ ເຫັນເຂົາປາດ ເຂົາວ່າງ່າຍໆ ເພິ່ນເອົາຈັ່ງຊີ້ນີ້ ຈິ້ມມັນຈັ່ງຊີ້ ນີ້ ບັດເຮົາເຮັດ ໂອ້ຍ ຫຼືວ່າມີດເພິ່ນເຂົ້າບໍ່ ແນວໃດ? ຈັກອີ່ຫຍັງ ຜູ້ໃດເນາະອອກແບບໝາກທຸລຽນນີ້ເນາະ? ບໍ່ມີໃຜດອກອອກແບບເປັນນະ. ອີ່ຫຼີ ມັນຄືເປັນຈັ່ງຊີ້. ໂອ້ ນີ້ແຕກແລ້ວໂກ. ສຸກແລ້ວນີ້. ພໍບໍ່ສຸກດອກ. ສຸກ ສຸກ ສຸກ. ເຄາະເບິ່ງກໍຮູ້ແຫຼະວ່າຕົວໃດມັນສຸກຂຶ້ນ. ແຕ່ວ່າຝັ່ງໄທເຮົາ ເຂົາກໍ ຕົວນີ້ ຕົວວ່າເຈົ້າຊິເອົາເມືອເມື່ອກີ້ນີ້ ມັນບໍ່ໄດ້ ມັນບໍ່ສຸກນະ. ເອົາເມືອໄປກໍ ນີ້ ຕົວສຸກແນ່ນີ້. ແຕ່ຂ້ອຍປາດຫັ້ນ ຂ້ອຍປາດແຕ່ລະເທື່ອ ບໍ່ໄດ້ປາດແດ່ຕາມຮ່ອງມັນ. ຂ້ອຍເຫັນບ່າວຕຽງລະປາດຕາມຮ່ອງມັນປີກາຍ ຈວດ ຈວດ ຈວດ. ຮອດໃສລະເຮືອນເອີຍ? ກະ ກໍ່ແລ້ວບໍ່? ຍັງ. ບໍ່ທັນໄດ້ກໍ່. ຍັງ ຍັງ. ຍັງດົນບໍ່? ກະບໍ່ໄດ້ດົນເດ້ ອີກ 3-4 ມື້ນີ້ກະດຳເນີນ. ກໍ່ຂຶ້ນຫັ້ນບໍ່? ກໍ່ ອັນນີ້ກະຫຼັງຈາກໄປໂຮງໝໍແລ້ວນະ ຄິດວ່າຊິໄປຮ້ານເຟີນິເຈີ. ເຟີນິເຈີ ໄປຊື້ຫຍັງ? ປະຕູ ບານປະຕູ. ກົບ. ອໍ. ເຂົາ ຂົ້າວົງມັນກ່ອນ. ເອົາວົງ. ບໍ່ມີເງິນດອກຊິກັບບ້ານເລີຍ. ແຕ່ວົງມັນກ່ອນ. ເອົາແຕ່ວົງ. ແມ່ນ. ແຕ່ໃຫ້ໃຜກໍ່? ພີ່ນ້ອງ. ພີ່ອ້າຍ ອ້າຍ ອ້າຍ ເອີຍ ກັບອ້າຍ ແລ້ວກະຫຼາຍຄົນນະ. ໂອ້. ອ້າຍນ້ອງບ່າວຕູນເອງ ແລ້ວກະອ້າຍເຂີຍຜູ້ໜຶ່ງ ແລ້ວກະມີພີ່ນ້ອງອີກ ມາຊ່ອຍຫັ້ນ. ປະມານ 10 ຄົນ. ດີແລ້ວເຂົາມາຊ່ອຍ. ມື້ໃດ ມື້ໃດເຂົາລົງ? ອັນນີ້ນີ້ ເພາະວ່າລະບ່າວກໍວ່າຍັງສີດຢາຢູ່ ອີກ 2 ມື້ຫຼື 3 ມື້ນີ້ແຫຼະ ລົງຫັ້ນ. ບາງຄົນ ແມ່ນ ບາງຄົນກໍຍັງ ຜູ້ນາເຂົາເຈົ້າມີນ້ຳກໍເລີ່ມດຳນາແລ້ວ. ໂອ້ ບ່າວໂກ້ຍັງ ນານີ້ຍັງ ນ້ຳກໍ ດຳນາບໍ່? ໄຖຮູດຕິ ໄຖລະບໍ່ຮູດ. ອີຫຍັງ? ໄຖຮູດນາຫັ້ນນະ. ນາໃສ? ນາ ມີນາຢູ່ບໍ່? ໃຜ? ພະເຈົ້າຫັ້ນແຫຼະ. ບໍ່ໄດ້ນາ ນາໂຄກ ມີແຕ່ນ້ອງຊາຍເຮັດນາໂຄກ. ນາຢູ່ເທິງພູ. ໂອ້ ໃນເທິງພູພຸ້ນ. ແມ່ນ. ໂອ້ຍ ມື້ນີ້ກໍບໍ່ຈຳເປັນຕ້ອງ ອັນ ຄອມເມັນແລ້ວພີ່ນ້ອງ. ອັນນີ້ນ້ອງບອງເພິ່ນມານີ້ ບັງເອີນ ບັງເອີນມາກໍເລີຍໃຫ້ເພິ່ນຊະ. ນີ້ຍັງອີກໜ່ວຍໜຶ່ງ. ແມ່ນ ອັນນີ້ເວົ້າຄວາມຊື່ ບໍ່ແມ່ນບັງເອີນ ຕັ້ງໃຈ. ຕັ້ງໃຈ ໃຜຊວນ? ບໍ່ໄດ້ຊວນໃດ. ກໍບໍ່ໄດ້ຊວນ ອັນນີ້ຕັ້ງໃຈມາຫາຢູ່ນີ້ ເພາະວ່າຮູ້ແລ້ວບໍ່ໂກຢູ່ນີ້. ຢ່າຮູ້ຈັ່ງໃດ ຂ້ອຍຢູ່ນີ້ ຂ້ອຍຢູ່ບ້ານຂ້ອຍພຸ້ນ. ຊິເປັນວ່າຕັ້ງໃຈມານີ້ ຄືຕັ້ງໃຈຊິຫາ ໄປໂຮງໝໍ. ກໍຄືບ່າວຕູນນີ້ລະຊິໄປໂຮງໝໍ. ແມ່ນ. ແຕ່ວ່າເຫັນຂ້ອຍຢູ່ນີ້. ແມ່ນ ເຫັນລົດບ່າວໂກຢູ່ນີ້ ກໍເລີຍເຂົ້າມາ. ຊິເຂົ້າມາ ກໍພໍດີເລີຍແຫຼະຊັ້ນນະ ພໍດີບັງເອີນ ສ່ຳບັງເອີນນັ້ນແຫຼະ. ທຳອິດຫັ້ນ ບ່າວໂກຄິດວ່າ ອັນ ເສຍໄປພຸ້ນ ໄປເຄີຍໃໝ່ພຸ້ນ ໄປທາງບ່າວມິກ ວ່າຊິໄປທາງນັ້ນ ໄດ້ແຊັດຫາກັບເພິ່ນເດ້. ແຕ່ວ່າແຊັດຫາບ່າວຕູນມື້ເຊົ້ານີ້ວ່າ ຊິໃຫ້ເອົາແວ່ນຕາເຂົ້າມາ ຢືມແວ່ນຕາເຂົ້າມານັ້ນ. ແວ່ນຕາ ອີ່ມຢູ່ບໍ່? ເອີ ອີ່ມຢູ່ບໍ່? ອີ່ມເລີຍ. ມັນບໍ່ອີ່ມເອົາຕອນນັ້ນໄດ້ຫັ້ນ. ຊິບໍ່ເບິດຈັ່ງນີ້ ພໍລະ ພໍລະ. ເຈົ້າອັນນັ້ນກິນໄດ້ ນ້ອງບອງນັ້ນກິນບໍ່ໄດ້. ຈັກເດືອນລະ? 7 ເດືອນແລ້ວ. ເຈັດແລ້ວ ມັນຄືບໍ່ໃຫຍ່? ທ້ອງຄືບໍ່ໃຫຍ່? ຄົນທ້ອງນ້ອຍເນາະ. ແມ່ນບໍ່? 7 ເດືອນນະ ຕົວະອີກ. ໂອ້ຍ ຈັກເດືອນ? ຈັກລອງໃຈບ່າວໂກເດ້ວ່າ. ບໍ່ ຖ້າ 7 ເດືອນມັນກໍໃຫຍ່ຕິ ທ້ອງມັນກໍໃຫຍ່ຕິ. ທ້ອງໃຫຍ່ແລ້ວ. ແຕ່ໃສ່ເສື້ອຊື່ບໍ່? ຕ່າງແຕ່ວ່າໃສ່ເສື້ອຄຸມຊື່ໆ ຄັນໃສ່ເສື້ອຮັດແບບສົມມຸດຈັ່ງຊີ້ນະ ໃຫຍ່. ຈັກເດືອນເອົາ? 5 ເດືອນ. 5 ເດືອນ. ໂອ້ຍ ຍັງດົນ. ຍັງດົນ. 8 ເດືອນແຕ່ວ່າ. ແມ່ນ. ແປດ ຫ້າ ຫົກເດືອນ 6 ເດືອນ 7 ເດືອນຕິ ມັນຈຶ່ງເຫັນຜົນ ເຫັນວ່າເປັນເພດເປັນຫຍັງຫັ້ນນະ. 6 ຫາ 7 ນີ້ແຫຼະ ປະມານນັ້ນແຫຼະ 6 ຫາ 7. ຢູ່ດີມີແຮງ ບ່າວໂກກຽມແລ້ວ ກິນໄປງານກຳແລ້ວ. ເອີ ກໍໃຈເຢັນກ່ອນຕິ. ທາງນັ້ນງານກຳມາແຕ່ 3 ມື້ໃດ໋. ຮະ? ທາງບ້ານ 3 ມື້? ແມ່ນ ບໍ່ໄດ້ຫຼາຍມື້ໃດ໋. ຄິດວ່າທິດໜຶ່ງ. ແຕ່ວ່າຢູ່ກຳນີ້ດົນ. ຢູ່ກຳກັບງັນນີ້ຕ່າງເດ້. ຕ່າງບໍ່? ຕ່າງ. ຢູ່ກຳຄືຜູ້ນີ້ຢູ່ກຳແບບກຳແບບອາບນ້ຳອາບໃນແບບນ້ຳຮ້ອນນ້ຳຫຍັງນະ. ເມຍຢູ່ກຳ ບໍ່ ເມຍຢູ່ໄຟ ຜົວຢູ່ອີ່ສັງໃດເຂົາເວົ້າ. ເອີ ເມຍຢູ່ໄຟ ຜົວຮັບກຳ. ເອີ ຮັບກຳວ່າເຈົ້າ ຮັບກຳແຫຼະຜົວນີ້ ຈັກອາບນັ້ນອາບນີ້ ຈັກດັງໄຟ. ໂອ້ຍ ບ່າວໂກເຄີຍຢູ່ກຳເດ້. ເຫັນບໍ່? ບ່າວໂກເຄີຍຢູ່ກຳເດ້. ຕອນລົດລົ້ມ. ເອີ ແລ້ວໂຕຊິຮູ້ວ່າຢູ່ກຳເປັນຈັ່ງໃດ. ໂອ້ຍ ອອກຮ້ອນອອກລົນແລ້ວເຈົ້າເດ້. ນອນຢູ່ຫັ້ນໄດ້ບໍ່ປະມານ 10 ນາທີ. ປາໂທ້ ຮ້ອນເບິດ ຕົນໂຕນີ້ສ່ຳໄຟດາດເລີຍແຫຼະ. ຈະລອງມັນຈັກໜ່ອຍຫັ້ນ ຈະຈັ່ງຊິໄດ້ຮູ້ ຢູ່ກຳເປັນຈັ່ງໃດ. ໂອ້ຍ ບ່າວໂກ ຂີ້ແນ່ ຜູ້ຊາຍຂີ້ແນ່ ຜູ້ຍິງຕ້ອງ ເອີ ອາບນ້ຳຮ້ອນ ກິນນ້ຳຮ້ອນ. ໜ້າຈະແມ່ນຂ້ອຍຫັ້ນຕອນນັ້ນ. ໂອ້ຍ ສອງຄືນບໍ່ ຂ້ອຍຢູ່ສອງຄືນ ຂ້ອຍກໍເຊົາເລີຍ ບໍ່ໄຫວຄືກັນ ຕອນລົດລົ້ມ. ບໍ່ແມ່ນ ບໍ່ແມ່ນຕອນລົດລົ້ມ ຕອນຕຳລົດ ຕຳກົ້ນ ຄົນໃດເຂົາຈອດຊື່ໆ. ໄປຕຳເນາະ ອຶດຄືກັນ. ຮະ? ແບບຫຼິ້ນ ຄືແບບຕັ້ງໃຈໄປຕຳເນາະ. ບໍ່ ກະຫຼິ້ນໂທລະສັບ ມັນບັງໃສ່ກັນນັອກເພິ່ນເດ້ ໂຕທາງໜ້າມັນບັງ. ບັດເງີຍໜ້າແລ້ວຕົວເອງເລີຍເນາະ. ເຫັນຢູ່ ເຫັນ ຢູ່ ນີ້ແຕ່ນີ້ຫານັ້ນຊື່ໆ ຫັ້ນຊິໄກອີ່ສັງ ນີ້ຊ່ຳເສົາໄຟໂຕນີ້. ຢູ່ໃສ ຕຳຢູ່ໃສ ຢູ່ນີ້ບໍ່? ນາ ຢູ່ລຸ່ມເດີ່ນ ບໍ່ ລຸ່ມເດີ່ນບ້ານຫັ້ນເດ້ ລຸ່ມມາເຕະບ້ານຫັ້ນ ຮ້ານໂຕນັ້ນຫັ້ນ ບ່ອນຮ້ານຊີ້ນດາດຫັ້ນແຫຼະ ໂຕເຈົ້າວ່າມັກໄປຫັ້ນແຫຼະ ຫຼິ້ນໂທລະສັບ ຫຼິ້ນໂທລະສັບມາແລ້ວກະ ມືນີ້ເລັງໄປເລີຍ ແນວກະທົງຢູ່ຊີ້ເນາະ ຊິຍັດໂທລະສັບໃນກະທົງ ເງີຍໜ້າຂຶ້ນມາຫັ້ນ ເຈີລົດ ອ່ຽວກໍບໍ່ທັນເລີຍ. ທັນຢູ່ໜ້ອຍໜຶ່ງ ຄັນບໍ່ມັນເຕັມເນາະ ກະຕ່ານີ້ບຸ້ມ. ດີແລ້ວ ດີແລ້ວ ດີແລ້ວ. ນີ້ຊື້ໃໝ່ ຊິໄປສະຫວັນຫັ້ນແຫຼະ. ເອົ້າ ທ້າຍນີ້ກະບໍ່ມີຫຍັງເດີ ບ່າວຕົ້ນເດີ ຄັນບໍ່ກະຊິໃຫ້ໂຕນີ້ເອົາໄປ. ໄດ້ແລ້ວ ໄດ້ແລ້ວ ບ່າວໂກ ຂອບໃຈຫຼາຍໆ ກໍມີແຕ່ ບໍ່ໃຊ່ກໍໄປ ສ່ຳນີ້ມີລາຄາແລ້ວ ໄປຂາຍແລ້ວ. ເອີ ມີແຫຼະ ເຖິງມີລາຄາມັນ ແສນແນວນີ້ 50 ພັນ. ບັງເອີນ ບັງເອີນພໍດີເຈົ້າມາກໍໃຫ້ເລີຍຊະ. ທຳອິດວ່າຊິໄປພຸ້ນແຫຼະ ທາງຫາບ່າວເມກ ບ່າວອັນນີ້ ຈັກບ່າວເມກ ເມື່ອວານກໍບໍ່ໄດ້ໄປ. ເອົາ ມີແຕ່ຈັ່ງຊັ້ນເດ້ບັດນີ້ນະ ຖ້າບໍ່ເອົາກໍປະໄວ້ນີ້ຄືນ. ປະໄວ້ ປະໄວ້ ໄວ້ຂາຍໂລດ. ເຫັນຈົ່ມວ່າບໍ່ມີນ້ຳມັນ. ບໍ່ມີນ້ຳມັນຊິຕື່ມ ບໍ່ມີເງິນຊິຕື່ມນ້ຳມັນວ່າຊັ້ນ. ຊິ ຂາຍ ລັກໂຕນີ້ລະຂາຍແດ່ຈັກໜ່ອຍ ລັກຂາຍຂອງທຸລຽນເນາະນີ້ແຫຼະ ບໍ່ໄດ້ຊື້ນ້ຳມັນ. ແຕ່ວ່າເບິ່ງທາງໄທເຂົາ ໂອ້ຍ ຜູ້ໃດເປັນມີສວນທຸລຽນນີ້ເປັນເສຍແລ້ວເດ້ ເພາະວ່າຕົ້ນໜຶ່ງມັນບໍ່ຕ່ຳກວ່າແສນບາດ ບໍ່ຕ່ຳກວ່າ 60 ລ້ານນະ ໄລ່ເອົາຕິ ທາງເຂົາອັນ ທຸລຽນໝອນທອງຫັ້ນ. ເອົາ ມີແຕ່ວ່າຍັງຍ້າຍກັນຢູ່ນີ້ໄດ໋ບັດນີ້ນະ. ໂດຍ ຍັງຍ້າຍ ບ່າວໂກກໍຊິໄປ ບາງທີກໍຊິໄປສວນຊະ ເພິ່ນກໍຊິໄປໂຮງໝໍ ຊິໄປສວນ ຊິໄປຫາແກ່ໝາກທຸລຽນກ່ອນ. ຖ້າມີເວລາກໍຈຶ່ງນັດກັນໄປຫັ້ນເນາະ. ໄດ້ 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 ໄປສວນ ໄປກິນເຂົ້າຢູ່ຫັ້ນ. ມື້ນັ້ນວ່າຊິຫາຊື້ໜໍ່ໄມ້ໃຫ້ນ້ອງບອງເຮັດກໍບໍ່ໄດ້ຊ້ຳ ບໍ່ມີໜໍ່ໄມ້. ແມ່ນຫຍັງ? ອຳພອນ. ແມ່ນຊັ້ນບໍ່? ແມ່ນ. ຕົວະ ນ້ອງອຳພອນ. ເຈົ້າຄືສາຍຕາດີແທ້. ເຫັນ ແຕ່ວ່າ ນ້ອງສາວໝໍໂດນຍິ້ມມາໃສ່ ກໍເລີຍແນມໄປກໍເຫັນອຳພອນເລີຍ. ແມ່ນບໍ່? ຕາດີເນາະ. ແມ່ນບໍ່? ຖ້າແມ່ນກໍຝາກໃຫ້ເລີຍຈັກໜ່ອຍນີ້ ທ່ານນ້ອງອຳພອນເພິ່ນມາ. ເອີ ກໍໄປຢ້ຽມອຳພອນຢູ່ບ່ອນເພິ່ນທຳງານ ບໍລິສັດມັນຊິເຂົ້າ ໃຜຊິເຂົ້າກະວ່າຢູ່ບໍລິສັດ ບໍລິສັດຫວຽດເພິ່ນຢູ່ຫັ້ນ. ບໍ່ ມື້ອື່ນ ບາຍບາຍ ໂອເຄ ໂອເຄ ເດີນທາງປອດໄພ. ໄປໂຮງໝໍ ໄປອັນກວດຄັນບໍ່ ຫຼືກວດຫຍັງນັ້ນແຫຼະ ກວດລູກເພິ່ນນັ້ນແຫຼະ ພີ່ນ້ອງເນາະ. ເອົ້າ ທ້າຍນີ້ກະບ່າວໂກຊິຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ. ແລ້ວບາງທີກໍຊິໄປສວນ ບາງທີກໍຊິໄປທາງບ້ານບ່າວມິກ ເພາະວ່າໄດ້ແຊັດຫາບ່າວມິກເນາະ ພີ່ນ້ອງເນາະ. ເອົ້າ ທ້າຍນີ້ກະບ່າວໂກຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ທ້າຍນີ້ກະບໍ່ມີຫຍັງມາກມາຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.